ເອົາ ມື້ນີ້ກໍມາອັບເດດອັນຄອງແສ້ໄກ່ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງມື້ນີ້. ອັນນີ້ກໍຄືກົກໝາກກ້ຽງ ກໍໃຫຍ່ແລ້ວ. ສຳລັບໝາກອັນຄວາຍນີ້ກໍຖອກຫຼາຍເຕີບພີ່ນ້ອງ. ໝາກພ້າວນີ້ກໍ 2 ປີ 3 ປີແລ້ວ ອໍ ໄລຍະນີ້. ສ່ວນວ່າໝາກພ້າວນີ້ຖອກນຳກໍມີແລ້ວ ວ່າຢູ່ຖຽງໄຮ່ຖຽງນາ ກໍມາຖ່າຍໃຫ້ທັງພີ່ທັງນ້ອງໄດ້ເບິ່ງຄືເກົ່າ ຫຼັງຈາກຫ່າງຫາຍກັນໄປດົນກັບຄອງແສ້ໄກ່ພີ່ນ້ອງ. ອາຍຸທັງຕູບນ້ອຍ ສ່ວນໝາກພ້າວນີ້ກຳລັງອອກຈັນ ກຳລັງຖອກ. ຕູບນີ້ກໍບໍ່ຄ່ອຍໄດ້ມານັ່ງເລີຍພີ່ນ້ອງ ຊິປົວແປງໃໝ່ອີກນີ້. ກຳລັງອັນອະນາໄມຕາມຄອງແສ້ໄກ່. ໝາກພ້າວນີ້ກໍໃຫຍ່ກໍງາມຫຼາຍຕົ້ນນະ. ກໍມາຕັດຫຍ້າອອກຕາມອັນແຄມຄອງ. ມື້ນີ້ກໍສືບຕໍ່ພາລະກິດອະນາໄມ ກໍຊິຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມກັນ ສຳລັບຄອງແສ້ໄກ່. ກໍເຮັດມາ 2-3 ປີແລ້ວພີ່ນ້ອງ. ໝາກພ້າວນີ້ກໍໃຫຍ່ແລ້ວລະ ອີກປີໜ້າກໍຄືຊິຖອກເບິດ.